ໃຫຍ່ສ່ຳຄວາຍລະ ຍັງຂໍເງິນພໍ່ເງິນແມ່ໄປຮຽນຕໍ່. ພໍ່ແມ່ສອນຢາກເປັນເຈົ້າເປັນນາຍ ແຕ່ບໍ່ຮູ້ຈັກຫາເງິນ ບໍ່ຮູ້ຈັກວິທີຫາເງິນເອງ. ເບິ່ງຝຣັ່ງ ເບິ່ງຢິວແດ່ເທີນ ເບິ່ງຢູໂຣບແດ່ ເບິ່ງຕາເວັນອອກກາງແດ່ 17 18 ປີເຂົາຫາເງິນເອງ. ພວກມຶງບໍ່ອາຍບໍ? ຢາກໄປຮຽນເປັນຊັ້ນຜູ້ໃຫຍ່ ເປັນພັນຖອກພັນໂທ ເປັນຕຳຫຼອກຕຳຫຼວດ ພຸ້ນມະຫາໄລ ແຕ່ບໍ່ມີປັນຍາຫາເງິນເອງ. ເຂົ້າສັງຄົມ ຢາກມີເງິນໃຊ້ ແຕ່ກໍຍັງຂໍເງິນພໍ່ເງິນແມ່ ບໍ່ມີປັນຍາຫາເອງ. ລອງຄິດເບິ່ງ ພໍ່ແມ່ຕ້ອງລຳບາກສ່ຳໃດສົ່ງພວກມຶງໄປຮຽນ. ອາຍຢູ່ບໍ? ຮູ້ຈັກອາຍຢູ່ບໍ? ອາຍຸກໍບໍ່ແມ່ນນ້ອຍໆ 25 26 ປີ 30 ປີ ຍັງຮຽນຕໍ່ ແຕ່ຍັງບໍ່ມີຫຍັງໃຫ້ພໍ່ໃຫ້ແມ່. ອາຍຢູ່ບໍ? ຈະແມ່ນເນາະ ຈະວ່ານີ້ແຫຼະ ເຂົາວ່າຄົນບໍ່ມີປັນຍາ ຕ້ອງອາໄສພໍ່ອາໄສແມ່. ນີ້ແຫຼະເຂົາເອີ້ນວ່າ ຍັງເກາະກິນ ຍັງເປັນແມ່ກາຝາກຢູ່. ໂທ້ ເຂົ້າສັງຄົມຢາກມີເງິນໃຊ້ ແຕ່ຍັງຂໍພໍ່ຂໍແມ່ ບໍ່ຮູ້ປັນຍາຫາ. ອາຍຢູ່ບໍ? ເບິດຄຳຊິເວົ້າເລີຍ. ເບິ່ງບ້ານເບິ່ງເມືອງເຂົາແດ່ຕິ ມັນພໍແລ້ວມັ້ງ ສັງຄົມຍຸກສະໄໝແບບນັ້ນນະ ມັນພໍແລ້ວມັ້ງ ມັນພໍແລ້ວແຫຼະ. ກ້າວເຂົ້າສູ່ອະນາຄົດແລ້ວ ຍັງຊິຫາພໍ່ຫາແມ່ມາກິນຢູ່. ອາຍເຂົາແດ່ ອາຍບ້ານອາຍເມືອງເຂົາແດ່. ຖືກໃຜກໍຂໍໂທດນຳເດີ. ເຫັນມັນມັກດູຖູກຂ້ອຍຫັ້ນດອກ.